ຮັລໂຫຼ ສະບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ ປະຈຳວັນທີ 20 ເດືອນ 1 2026 ນີ້ ມາໃຫ້ວິເຄາະແຜນທອງກັນໃຫ້ເປັນປະຈຳທຸກມື້ທຸກວັນເນາະ. ສຳລັບມື້ນີ້ທອງເປັນຈັ່ງໃດ ມາເບິ່ງກັນເລີຍ. ມາເບິ່ງທີ່ທາມເຟຣມ 4 ຊົ່ວໂມງເນາະ. ທາມເຟຣມ 4 ຊົ່ວໂມງ ເຮົາຈະເຫັນໄດ້ວ່າກຣາຟເຮັດໄຮຂຶ້ນເລື້ອຍໆ ຄືໄຮ ໄຮ ໂລເວີໂລ ໄຮ ໄຮ ໂລເວີໂລ ເຮັດໄຮ ໄຮຂຶ້ນໄປອີກ. ແປວ່າຕອນນີ້ທອງມັນກຳລັງຈະເຮັດໂລເວີໂລ ເພື່ອຂຶ້ນໄປຕໍ່ແບບນີ້ເນາະ. ກໍລະນີແບບນີ້ເຮົາສາມາດຕີແນວຮັບແນວຕ້ານແບບໃດແດ່? ກໍຕີທີ່ໄຮໄດ້ເລີຍ ແບບນີ້. ເພາະມີໂອກາດທີ່ທອງຈະສາມາດຫຍໍ້ລົງມາເພື່ອໃຫ້ເຮົາບາຍຂຶ້ນໄປໄດ້ເນາະ. ເປັນແນວຮັບ ອັນນີ້ກໍສາມາດແບບນີ້ໄດ້. ສ່ວນແບບນີ້ເດ້ ກໍສາມາດຕີທີ່ໄຮແບບນີ້ໄດ້ຄືກັນ. ກໍລະນີນີ້ທອງຍັງບໍ່ທັນຫຍໍ້ລົງມາເນາະ. ເຮົາສາມາດຕີເທຣນລາຍໄດ້ອີກ ກໍຄືຕີໂລຂຶ້ນມາແບບນີ້ເດ້. ເຮົາຈະເຫັນໄດ້ວ່າທອງເປັນເທຣນຂາຂຶ້ນຊັດເຈນເນາະ. ສາມາດກັອບປີ້ ແລ້ວມາວາງແບບນີ້ໄດ້. ໂອເຄ ປະມານນີ້. ໄປທີ່ທາມເຟຣມນ້ອຍລົງ 30 ນາທີແລ້ວກັນ. ທາມເຟຣມ 30 ນາທີ ເຮົາຈະເຫັນໄດ້ວ່າທອງກຳລັງໄຊເວເນາະ. ທອງຢູ່ໃນກອບໄຊເວ ກໍຄືບໍ່ຫຼຸດກອບເທິງ ແລ້ວກໍບໍ່ຫຼຸດກອບລຸ່ມຈັກເທື່ອເນາະ. ໄຊເວປະມານ 2,000 ຈຸດ ບໍ່ຫຼາຍ. ເຊິ່ງເຮົາສາມາດຫຼິ້ນໃນກອບນີ້ໄດ້. ຖ້າວ່າທອງລົງມາກອບລຸ່ມ ເຮົາກໍສາມາດບາຍຂຶ້ນໄປໄດ້. ຖ້າວ່າທອງຂຶ້ນມາກອບເທິງ ເຮົາກໍສາມາດເຊລລົງໄປໄດ້ແບບນີ້ເນາະ. ຫຼືຫຼິ້ນອີກແບບໜຶ່ງໄດ້ກໍຄື ຖ້າຫຼຸດກອບອອກກ່ອນ ແລ້ວຖ້າຫຍໍ້ກັບມາເພື່ອບາຍຂຶ້ນໄປ ກໍລະນີຫຼຸດກອບເທິງ. ຖ້າວ່າກໍລະນີຫຼຸດກອບລຸ່ມ ເຮົາກໍຈະຖ້າເດ້ງກັບຂຶ້ນມາເພື່ອເຊລລົງໄປແບບນີ້. ໂດຍເຮົາຈະມີແນວຮັບໃຫຍ່ຢູ່ທີ່ບ່ອນນີ້ເລີຍ ກໍຄືໄຮເກົ່າຂອງເທຣນຂາຂຶ້ນເນາະ. ຈະມີແນວຮັບໃຫຍ່ ມີໂອກາດທີ່ຫຍໍ້ລົງມາແລ້ວສາມາດເດ້ງກັບຂຶ້ນໄປໄດ້ ຫຼືແນວຮັບອີກບ່ອນໜຶ່ງໄດ້ກໍຄືເປັນແນວຮັບບ່ອນນີ້ ເຊິ່ງເປັນຈຸດທີ່ທອງລົງມາແລ້ວມີສົ່ງຜົນໃຫ້ທອງຂຶ້ນຫຼາຍທີ່ສຸດ ເພາະວ່າເປັນແນວຮັບຄ່ອນຂ້າງຊັດເຈນເນາະ ບ່ອນນີ້. ເຊິ່ງເຮົາຈະມີສອງແນວຮັບ. ສ່ວນແນວຕ້ານເດ ແນວຕ້ານເຮົາກະໄດ້ວ່າ ຄັນວ່າທອງຂຶ້ນມາ ມັນມີໂອກາດຂຶ້ນມາ ບ່ອນນີ້ ຫຍັບເສັ້ນເທຣນລາຍໜ້ອຍໜຶ່ງ ມັນມີໂອກາດຂຶ້ນມາຕຳທີ່ແຖວໆໂຊນເສັ້ນເທຣນລາຍເນາະ. ເຮົາອາດຈະກະໄດ້ວ່າ ອາດຈະຂຶ້ນມາແຖວໆ 4706 ນີ້ ເປັນແນວຕ້ານໄດ້ ເຊິ່ງຂຶ້ນມາກໍ all time high ເນາະ. ຖ້າເປັນກໍລະນີ all time high ເຮົາກໍຈະບໍ່ມີແນວຕ້ານໃຫ້ເລີຍ ໃຫ້ເບິ່ງເນາະ ກໍຄືແນວຕ້ານຍ້ອນຫຼັງກໍຈະບໍ່ມີໃຫ້ເບິ່ງເລີຍ ກໍມີແຕ່ການຄາດການວ່າທອງອາດຈະຂຶ້ນໄປຮອດໃສແດ່. ໂອເຄ ສະຫຼຸບເນາະ ຕອນນີ້ທອງເປັນກຣາຟໄຊເວຢູ່ ກໍຄືຂຶ້ນລົງໃນກອບຢູ່. ເຮົາສາມາດຫຼິ້ນໃນກອບໄດ້ ຫຼືວ່າຈະຖ້າມັນຫຼຸດກອບກໍໄດ້. ຖ້າກໍລະນີຫຼຸດກອບເທິງ ກໍສາມາດຂຶ້ນໄປທີ່ແນວຕ້ານທີໜຶ່ງໄດ້ ກໍຄື 4706 ຫາ 4716 ເນາະ. ຖ້າວ່າຫຼຸດກອບລຸ່ມ ກໍຖ້າເດ້ງກັບມາເພື່ອເຊລລົງມາທີ່ແນວຮັບ 4641 ຫາ 4624. ຖ້າວ່າຫຼຸດແນວຮັບທີໜຶ່ງ ກໍສາມາດມາທີ່ແນວຮັບທີສອງໄດ້ ກໍຄື 4595 ຫາ 4568 ນີ້ໄດ້ເນາະ. ກໍລະນີຖ້າວ່າລົງມາຢ່າງຮຸນແຮງເນາະ ຈະມີສອງແນວຮັບໃຫ້ແບບນີ້. ໂອເຄ ສຳລັບມື້ນີ້ກໍມີເທົ່ານີ້ເນາະ. ນີ້ເປັນພຽງແຄ່ການຄາດການເນາະ, ສາມາດໃຊ້ເປັນການປະກອບການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ໃຫ້ຊັດເຈນ ແລ້ວກໍຖ້າເກີດ PA ແລ້ວກໍແພັດເທີນກ່ອນເຂົ້າອໍເດີທຸກຄັ້ງເດີທຸກຄົນ. ສຳລັບມື້ນີ້ກໍມີເທົ່ານີ້ເນາະ, ຂໍຂອບໃຈ.